ມາຕ້ອນຮັບອີກແລ້ວເດັກໆ. ວູຮູ ຮ້ອງດູ. ເຕີມ ເຕີມ ຄົນລະຂວດ. ໂດຍ ໂດຍ ນີ້ນ້ຳໃຈ ນ້ຳໃຈແລ້ວ ເຕີມພະລັງ. ເຈົ້າ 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 ເຈົ້າ. ໂອ້ຍ ນ້ຳໃຈ ນ້ຳໃຈ ນ້ຳໃຈ. ໂດຍ ໂດຍ ໃຫ້ລ່ຳລວຍເດີ ຕໍ່ໜ້າເດີ. ໂດຍ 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 ໃຫ້ລ່ຳລວຍເດີ ໂດຍ. ອ້າວ ເນາະພີ່ນ້ອງ ເປີດພາບມາ ສະຫຼັບພາບມາ ຕອນນີ້ທາງບ່າວນ້ອຍກໍໄດ້ເຂົ້າມາຫາທາງນ້ອງແນນນາ ແມ່ຄຳຕາເພິ່ນເນາະ. ກໍຄືມື້ນີ້ກໍເປັນການເຈາະນ້ຳບາດານໃຫ້ທາງແມ່ຄຳຕາເພິ່ນເນາະພີ່ນ້ອງເນາະ. ກໍຖືວ່າມື້ນີ້ກໍໄດ້ເຈາະ ລົງມືເຈາະເປັນທີ່ຮຽບຮ້ອຍພີ່ນ້ອງເນາະ. ກໍມື້ວານນີ້ກໍສຳເລັດເສັດສິ້ນພາລະກິດທາງເຮືອນນ້ອງລິນດາ ນ້ອງກະຍາເພິ່ນກໍທັງໄປແລ້ວພີ່ນ້ອງເນາະ. ຕອນນີ້ກໍມາເຈາະໃຫ້ແມ່ຄຳຕາພີ່ນ້ອງເອີຍ. ບາດນີ້ກໍໄດ້ ຖືວ່າສະດວກສະບາຍແລ້ວພີ່ນ້ອງບາດນີ້ເນາະ. ຕໍ່ໄປກໍອາດຊິເປັນຫ້ອງນ້ຳພີ່ນ້ອງເນາະ. ມື້ນີ້ທາງບ່າວນ້ອຍກໍໄດ້ຊື້ໄກ່ໂຕໜຶ່ງເນາະພີ່ນ້ອງ. ຊື້ໄກ່ໃຫ້ແມ່ຄຳຕາເພິ່ນມາເຮັດກິນວ່າຊັ້ນຊະ. ມາເຮັດສູ່ອັນຊ່າງເຈາະນ້ຳວ່າຊັ້ນຊະພີ່ນ້ອງເນາະ. ກໍບໍ່ຮູ້ວ່າເພິ່ນຊິຕົ້ມ ຊິແກງ ຊິປີ້ງ ກໍບໍ່ຮູ້ຄືກັນ ມີແຕ່ເຂົ້າໄປເບິ່ງກ່ອນພີ່ນ້ອງເນາະ. ແລ້ວກໍທາງບ່າວນ້ອຍກໍຊິເຂົ້າໄປພາລະກິດນັ້ນຕໍ່ ນ້ອງລິນດາ ນ້ອງກັນຍາຕໍ່ພີ່ນ້ອງ ໄປອັນນັ້ນເພິ່ນ ໄປແຈ້ງຂ່າວດີເພິ່ນເນາະ. ກໍຊິປະມານນີ້ແຫຼະພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ດຽວເຮົາເຂົ້າໄປເບິ່ງກັນເລີຍເນາະ ວ່າເພິ່ນເຈາະໄດ້ຈັກແມັດແລ້ວ ມື້ໃດຊິແລ້ວເນາະ. ນ້ຳຂາດບໍ່ ຫຼືວ່ານ້ຳພໍດີ ອອກແຮງອອກຄ່ອຍ ກໍມີແຕ່ວ່າເຂົ້າໄປຫາເພິ່ນກັນເລີຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ. ສະບາຍດີ. ສະບາຍດີ. ໂຕ ເຈາະແຕ່ດົນແລ້ວບໍ່ ຫຼືເຈາະອັນໃດ? ດົນແລ້ວ. ໂອ້ ເຈາະແຕ່ດົນແລ້ວພີ່ນ້ອງ. ໂອ້ 12 ໂມງ. ສະບາຍດີ. ເປັນຈັ່ງໃດ ໄດ້ຈັກແມັດແລ້ວ? 20 ປາຍແລ້ວ. 20 ປາຍແລ້ວ. ຊິທາງຈັກແມັດໂຕນີ້? 30 ປາຍ. ໂອ້ ມັນຢູ່ເລິກບໍ່? 30 ພໍເລີຍ. ໂອ້ ແຕ່ຕະກຽງໂຕແທ້ນີ້ສາມທ່ອນເລີຍແຫຼະ ທ່ອນລະ 4 ແມັດ. ຫາກອັນນັ້ນກະບ່າວຫັ້ນຮູ້ຈັກແລ້ວ ກະບ່າວຊອຍທ່ອນໜຶ່ງ. ເລິກຕົວະ ໄດ້ 4 ລ້ານ 5. ໄດ້ ໄດ້ດອກເດຍ. ນ້ຳນີ້ພໍໄດ້ໃຊ້ບໍ່ ນ້ຳນີ້? ຍັງ ພໍດີ ຈະໜ້ອຍເປີດໄດ້ ໄດ້ ຍັງນ້ຳຢູ່ຊິ. ໂອ້ ຖືວ່າ 30 ແມັດເນາະ. 30 ປາຍ. ໂອ້ 30 ປາຍບໍ່? ໂອ້ 34 ແມັດ. 34 ທາງກໍໄດ້ 24 ຍັງອີກ 10 24 34 ກໍຍັງອີກ 10 ເນາະ 10 ແມັດ. ນັ້ນແຫຼະ. ຖືວ່າໄວພໍສົມຄວນ. ໄວເລີຍ ຈັກຄົນໃດ ຈັກຄົນໄທເລີຍ. ແຕ່ວ່ານ້ຳເຮືອນນັ້ນ ນ້ອງກັນຍາເພິ່ນຂາດເນາະ. ຂາດນ້ຳ. ຢູ່ນີ້ບໍ່ໄດ້ຂາດບໍ່? ໂອ້ຍ ໄດ້ຕະຫຼອດເນາະ. ໄດ້ຕະຫຼອດ. ນ້ຳມັນແຮງ. ໄດ້ບໍ່ແຮງແລ້ວ ວານນີ້ນ້ຳຊ້າ. ວານນີ້ຊ້າ. ເອີຍ ຈ້າງທາງອ້າຍແກ້ວເພິ່ນພີ່ນ້ອງ ວານນີ້ກໍໄດ້ ຈ້າງອ້າຍແກ້ວມາຂົນຊ່ອຍ. ໂອ້ ເລັ່ງເຄື່ອງແລ້ວບາດນີ້. ອັນນີ້ມີຫີນດານນີ້ເນາະ. ບໍ່ມີໝາກຫີນແຮ່ໂຕນີ້ ໝາກຫີນດານ. ນັ້ນແຫຼະ ໂຕນີ້ແຫຼະໝາກ ມັນບໍ່ຖົມ ມັນບໍ່ຖົມໄດ້ຫີນດານ. ຂີ້ດິນຫຍັງມັນຖົມ? ດິນຊາຍບໍ່? ດິນຊາຍ ໂຕນີ້ບໍ່ຖົມ. ຈັກແມັດນີ້ຮອດດິນດານນີ້? ຫາກໍຮອດນີ້ບໍ່ ຫຼືຮອດ 16 ແມັດ. 16 ແມັດລະຮອດດິນດານເນາະ. ໂອ້ ອົດອາບນ້ຳໃຫ້ກັນລະບາດນີ້. ອງນ້ຳ ອາດຈະເຮັດຢູ່ພີ້ເນາະ ພີ່ນ້ອງເນາະ ຫ້ອງນ້ຳ. ຢູ່ພີ້ອາດຊິໄດ້ຢູ່ ແຕ່ວ່ານ້ຳກໍໄກຢູ່ ພີ່ນ້ອງເນາະ. ທຳອິດວ່າຊິເຈາະຢູ່ພີ້ ເຈາະບໍ່ໄດ້ ພີ່ນ້ອງ ເພາະວ່າຄ່າຫ້ອງນ້ຳມັນຈະເປື້ອນ ພີ່ນ້ອງເນາະ. ໃສ່ນ້ຳຫ້ອງນ້ຳກັບນ້ຳບາດານໃສ່ຮ່ວມກັນບໍ່ໄດ້ເດ້ ພີ່ນ້ອງເອີຍ ເໝັນ ຈະບໍ່ໄດ້. ສະບາຍດີນ້ອງແນນນາ. ເຂົ້າໂຮງຮຽນບໍ່ມື້ນີ້? ເຂົ້າໂຮງຮຽນມາແລ້ວເນາະ. ບໍ່ໄດ້ໄປກ່ຽວເຂົ້າຕິຊ່ວງນີ້? ບໍ່. ແລ້ວເບິດແລ້ວບໍ່? ໂດຍ. ໂອເຄ ແລ້ວເບິດແລ້ວກໍມີແຕ່ລົງໂຮງຮຽນຕໍ່ ພີ່ນ້ອງ ຕັ້ງໃຈຮຽນເດີ ເປັນໄວໆ. ຈະໄດ້ດີໃຈບໍ່ ຈະໄດ້ນ້ຳບາດານແລ້ວ? ດີໃຈ. ດີໃຈເນາະ. ໄດ້ກໍໃຊ້ສະດວກບາດນີ້ ໃຊ້ສະດວກສະບາຍບາດນີ້. ຖືວ່າພາລະກິດມື້ນີ້ອາດຊິແລ້ວຫຼືບໍ່ແລ້ວ ກໍລໍເບິ່ງຕິດຕາມກັນຕໍ່ໄປ ພີ່ນ້ອງເອີຍເນາະ ວ່າຊິແລ້ວຫຼືບໍ່ ຫຼືວ່າຈັ່ງໃດ. ເມື່ອວານນີ້ຕິດຂັດ ພີ່ນ້ອງເອີຍ ຕິດຂັດ ນ້ຳບໍ່ທັນ ມື້ນີ້ ແຕ່ວ່ານ້ຳຫຼາຍຢູ່ ພີ່ນ້ອງເອີຍ. ກຳລັງຕົ້ມໄກ່ຫັ້ນແຫຼະ ພີ່ນ້ອງເນາະ ຕົ້ມໄກ່ ພີ່ນ້ອງເອີຍ. ນ້ຳແຫ້ງນະ ນ້ຳມັນແຫ້ງບໍ່? ຈັກຍັງນິ່ມຢູ່ ພີ່ນ້ອງເນາະ ສຽງເລື່ອງ. ກໍໄປບ້ານ ຢາກເກາະໜ້ອຍໜຶ່ງ. ລີນນີ້ໃສ່ ໄວ້ໃສ່ຫຍັງລີນ? ໄວ້ສີດ ມັນມອນເດ້. ອໍ ມັນມອນເນາະ. ໃສ່ແຂ້ວເຟືອງນຳບໍ່? ຈ້າ ຈ້າ. ໂອ້ ສີດໃສ່ແຂ້ວເຟືອງ. ຄືໃນການເຈາະນ້ຳບາດານນີ້ຍາກສຸດ ມີບັນຫາສຸດຄືຫຍັງ? ມັນມີບັນຫານີ້ຄືຫຍັງໜັກໆສຸດ? ຮະ? ຂີ້ຕົມຫຼາຍ ຂີ້ຕົມຫຼາຍແຫຼະ. ມີບັນຫາບໍ່? ຄັນວ່າດິນດາກມັນ ພໍ່ລຸງເວົ້າວ່າມັນງ່າຍກວ່າ ຕົວນີ້ຊາຍນີ້ ຕົວລະຕອນ ສີ່ຕອນປາຍນີ້ ລົດເລີຍ ເຈົ້າໜ້າທີ່ມັນຈັ່ງໃຊ້. ຄັນວ່າທີ່ຕົວນີ້ບໍ່ໃຊ້ເລີຍ ຈະມາສົ່ງ. ຕົວຮັບປະກັນ ຕໍ່ກັນເນາະ ເສັ້ນໜຶ່ງຫັ້ນ 250,000 ສອງເສັ້ນຫັ້ນກະ 500,000 ແລ້ວເດ້ ຕົວນີ້ສາມເສັ້ນນີ້ກະ 750,000 ແລ້ວ. ໄປເບິ່ງຢູ່ເດີ ກໍຮັບໄດ້ ຮັບໄດ້ຊາຍ. ໂອ້ ໄປຊິກາເຈາະ. ເອົາລາແລ້ວ ຢ່າມັນ ຢ່າມັນ. ເຮົາກໍຍັງໄປເຮັດງານຢູ່ ບໍ່ໃຊ່ລູກຫຼານນີ້ແຫຼະ ບໍ່ໃຊ້ແຮງເຂົາ. ແມ່ນແລ້ວ ຊ່ອຍກັນ ຊ່ອຍກັນ ຊ່ອຍກັນເລີຍ ໃຊ້ເຂົາສອງຄົນ. ລົດນີ້ເປັນລົດຂອງເຈົ້າບໍ່? ອັນນີ້ບໍ່? ແມ່ນ ລົດຂອງໃຜ? ໃຊ້ຂ້ອຍຢູ່ພຸ້ນ. ອໍ ໃຊ້ລູກມາ. ອໍ ມອບໃຫ້ ມອບໃຫ້ເຈົ້າດູແລໜ້າທີ່. ຊ່ອຍກັນ ຊ່ອຍກັນເນາະ. ຢູ່ຈະກໍ ຊ່ອຍເຂົາ ຄືຈັ່ງຊັ້ນເຂົາ ແມ່ນແຫຼະ ເຂົາບໍ່ເຮັດດອກ ສອງຄົນນະ ກັບຊ່ອຍ ເອົາລູກເລີຍສອງຄົນ. ອັນນີ້ເປັນລົດຂອງນ້ອງຊາຍ. ເຈົ້າ ເຈົ້າ ນ້ອງຊາຍໂທມາແຕ່ພຸ້ນວ່າ ອັນນັ້ນອ້າຍເອີຍ ເຈົ້າມອບໃຫ້ເຈົ້າໄດ້ລູກເຮົາສອງຄົນ ເຂົາກໍແລ່ນມາ. ໂອ້ ເຂົາຈະບໍ່ ຈະບໍ່ ເ ເອີ ສອງບ່ອນນີ້ແຫຼະ ອັນນັ້ນນ້ອງຊາຍ ນ້ຳບາດານຂອງໂຄງການ ໄດ້ມາເລີຍ ບໍ່ຍາກເນາະ ຕ້ອງການສອງບໍ່ສາມບໍ່ນີ້ກໍມາເລີຍ. ອາໄສເຂົານີ້ແຫຼະ. ແມ່ນແລ້ວ ໃສ່ແຮງ. ຄົນໃນບ້ານວ່າ ເອີ ເຖົ້າຊ່ຳພໍ່ລຸງ ກໍກ່ອນເລີຍ ເອີ ກໍໄປຊີ້ນຳຊື່ໆ ໃຫ້ຊ່ອຍກັນ ບໍ່ດອກເຮົາລວຍ ເຮົາບໍ່ໄດ້ລວຍດອກ ຄັນໄປເຮັດງານກໍຊ່ອຍລູກຫຼານນັ້ນແຫຼະ ວ່າລວຍກໍບໍ່ລວຍດອກ ລົດນີ້ກໍຊື້ 350,000. ຈັກປີລະ? ໂອ້ ໄດ້ 2 ປີປາຍ ມີແນວວິນເດ້ນີ້ ເປັນສຽງ ຖ້າບໍ່ມີແນວວິນນັ້ນໜັກ ທາງທີ່ຕົກໄປບໍ່ໄດ້ເນາະ. ໂອ້ຍ ອັນນີ້ມີແຕ່ນີ້ ນີ້ ນີ້ ນີ້. ເອີ ມີແນວວິນເນາະ. ເອີ ນີ້ ນີ້. ໂພດໂພ ຮ້ອນໝົດ. ໂອເຄເນາະພີ່ນ້ອງ ດຽວທາງບ່າວນ້ອຍກໍຊິໄປເຕີມພະລັງກ່ອນພີ່ນ້ອງເນາະ ໄປເອົາພະລັງມາເຕີມໃຫ້ເພິ່ນກ່ອນ. ເອີ ພຸ້ນແຫຼະ ໄປຊື້ຢູ່ເຮືອນນາຍບ້ານພຸ້ນແຫຼະ ເຄື່ອງດື່ມຊູກຳລັງພີ່ນ້ອງເນາະ. ຊິຊື້ເອົາເປັນອັນ M100 ເອົາພີ່ນ້ອງເນາະ ມາໃຫ້ທາງອັນຊ່າງເຈາະນ້ຳບາດານເພິ່ນພີ່ນ້ອງເນາະ. ຕົ້ນໄມ້ແຖວນີ້ກໍບັກໃຫຍ່ໆໜຶ່ງພີ່ນ້ອງເນາະ. ອໍ ຕາເວັນລົງແລ້ວພີ່ນ້ອງ ມື້ນີ້ແດດແຮງພີ່ນ້ອງເນາະ ຄ່ຳແລ້ວກໍຍັງແດດຢູ່. ໂພດໂພ ໂອ້ ໝູກໍມີນີ້ ນີ້ ຕົ້ນສົມໂຮງພີ່ນ້ອງ ອັນນັ້ນໃຫຍ່ອີ່ຫຼີເນາະ ບັກໃຫຍ່ເລີຍ. ໂອ້ ເຂົ້າແລ້ວບໍ່ໄດ້ຕິ ເຂົ້າເນາະ ພຸ້ນ. ມາແລ້ວພີ່ນ້ອງເນາະ. ໂອ້ຍ ສາມຂວດ ສາມຄົນພີ່ນ້ອງ. ບູ້ ຈູງງົວໄປໃສເດ້ເນາະ. ປາດໂທ້ ຈູງໄປໃສນະງົວ ຄືແລ່ນກຸນໆ ກຸນໆ ຢູ່ນີ້ນີ້. ເອີ ໂອ້ ໃສ່ຈູງມາແຕ່ນາແລ້ວເບິ່ງນີ້ນະ. ເອີ ຈູງງົວມາແຕ່ນາເນາະ ແລ້ວເຂົ້າແລ້ວນ້ຳ ມາປ່ອຍແລ້ວບາດນີ້. ອີກັນ ມາຕ້ອນຮັບອີກແລ້ວເດັກໆ. ວູຮູ ຮ້ອງດູ ໂອ້ ຮ້ອງ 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 ຮ້ອງນະແມ່. ເດັກໆ ມາຕ້ອນຮັບອີກແລ້ວພີ່ນ້ອງເອີຍ. ເອົາ ເຕີມ ເຕີມ ເອີ ຄົນລະຂວດ. ໂດຍ ໂດຍ ເອີ ນີ້ນ້ຳໃຈ ນ້ຳໃຈລົດ ເຕີມພະລັງ. ໂອ້ຍ ນ້ຳໃຈ ນ້ຳໃຈ ນ້ຳໃຈ. ໂດຍ ໂດຍ ໃຫ້ລ່ຳລວຍເດີ ຕໍ່ໜ້າເດີ. ໂດຍ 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 ໃຫ້ລ່ຳລວຍເດີ ເມື່ອຍໆ ກິນແນວເຢັນໆ ເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ກຳລັງໃຈ ສົ່ງກຳລັງໃຈໃຫ້ທາງອັນຊ່າງເພິ່ນພີ່ນ້ອງເນາະ. ຍັງ 10 ແມັດ. ຕອນນີ້ກໍເປັນເວລາຢູ່ 4 ໂມງ 51 ໃກ້ຈະຮອດ 5 ໂມງແລ້ວ. ມືດພຸ້ນແລ້ວນີ້ເນາະ ຄ່ຳພຸ້ນແລ້ວເນາະ ແລ້ວ. ອໍ ບໍ່ເປັນຫຍັງ. ມາເບິ່ງທາງແມ່ເພິ່ນເຮັດກິນຕໍ່. ໂອ້ ໄກ່ໃສ່ຕົ້ມ. ແກງບໍ່? ຕົ້ມ ຕົ້ມເອົາ. ນີ້ແຫຼະເນາະພີ່ນ້ອງ ກະຄ່ອຍເປັນຄ່ອຍໄປນີ້ແຫຼະພີ່ນ້ອງເນາະ ກະມີສອງສາມເຄສນີ້ແຫຼະ ກະໄປຢ້ຽມໄປຢາມ ກະມີ FC ເພິ່ນກະທັກມານະຢູ່ເນາະພີ່ນ້ອງ ກະຄືນ້ອງອາເບີຍເພິ່ນນັ້ນແຫຼະ ກະຫາຍໄປຫຼາຍມື້ເຕີບເນາະ ທິດສອງອາທິດແລ້ວ ເພິ່ນກະໄປກ່ຽວເຂົ້າພີ່ນ້ອງເນາະ ຄົບຂາ ກະໄປກ່ຽວເຂົ້າຢູ່ບ້ານເມຍວ່າຊັ້ນຊະພີ່ນ້ອງເອີຍ ຕາຍ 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 ແບບນີ້ ໄປກ່ຽວເຂົ້າຢູ່ບ້ານເມຍເພິ່ນກະໄດ້ອາທິດປາຍແລ້ວເດ້ພີ່ນ້ອງເອີຍ ກະ FC ເພິ່ນກະໃຫ້ໂທຫາຢູ່ເນາະ ດຽວບໍ່ໜ້ອຍກະຊິເຊັກເບິ່ງໄປແລ້ວເນາະ ທາງນ້ອງອາເບີຍເພິ່ນເປັນຈັ່ງໃດ ກະຖືວ່າມື້ນີ້ທາງການເຈາະນ້ຳບາດານພີ່ນ້ອງກຳລັງດຳເນີນເນາະ ບໍ່ຮູ້ວ່າຊິແລ້ວມື້ໃດ ອາດຊິເປັນມື້ອື່ນເຊົ້າເນາະ ເພາະວ່າມື້ເວັນນີ້ແຫຼະພີ່ນ້ອງເນາະ ເພິ່ນມາເຈາະຕອນເວັນພີ່ນ້ອງເນາະ ເຈາະປະມານທ່ຽງນີ້ແຫຼະ ກໍເລີຍແບບວ່າອັນນັ້ນໜ້ອຍໜຶ່ງເນາະ ຊ້າເສຍເວລາໜ້ອຍໜຶ່ງ ກໍບໍ່ເປັນຫຍັງພີ່ນ້ອງເອີຍ ກໍມື້ອື່ນເຊົ້າພໍດີປັ່ນຕໍ່ ຖືວ່າຍິນດີທາງແມ່ຄຳຕາເພິ່ນຫຼາຍໆ ພີ່ນ້ອງເນາະ ແມ່ຄຳຕາ ນ້ອງແນນນາ ໄດ້ນ້ຳບາດານແລ້ວພີ່ນ້ອງເອີຍ ບັດນີ້ເນາະ ໂອ້ ສະດວກສະບາຍແລ້ວບັດນີ້ພີ່ນ້ອງເອີຍ ຕໍ່ໄປກໍຊິເປັນຫ້ອງນ້ຳພີ່ນ້ອງເນາະ ຫ້ອງນ້ຳກໍຊິເຮັດຢູ່ທາງຂ້າງນັ້ນພຸ້ນແຫຼະພີ່ນ້ອງເອີຍ ໂອເຄເນາະພີ່ນ້ອງ ບ່າວນ້ອຍກໍຊິເຂົ້າໄປທຳພາລະກິດຢູ່ເຮືອນອັນນ້ອງລິນດາ ນ້ອງກັນຍາເພິ່ນຄືເກົ່າຄືເດີມເນາະ ແລ້ວກໍຊິໄປອັບເດດເຮືອນນ້ອງໄກ່ທອງເພິ່ນພີ່ນ້ອງເນາະ ຕອນນີ້ກໍຄ່ຳແລ້ວເດ້ພີ່ນ້ອງເນາະ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.